ຕອນນີ້ເຮົາກໍມາຮອດສວນເອື້ອຍເພິ່ນແລ້ວເນາະ. ເອື້ອຍເພິ່ນສັ່ງປານຳ ປາຄໍ່ເນາະ. ມາຮອດແລ້ວ ຢູ່ສວນເອື້ອຍເພິ່ນນີ້ມີຫຼາຍຢ່າງເນາະ ມີກົບ ມີປາ ມີຄົບຊຸດ ໝາກຫຸ່ງ ໝາກຫຸ່ງກະດົກໆ. ເອົາ ຖືວ່າຣີວິວໃຫ້ເລີຍເດ້ນີ້. ໄປໄຫນ? ມາເຖິງຄູເລີຍໄດ໋ນີ້. ເບິ່ງ ຫັນຢູ່. ໄດ້ມາຫວ່າງແລງນີ້ກໍເປັນໂລພຸ້ນນະ ມັນຫົວລົມອອກນີ້ ນີ້ເດ້. ແມ່ນ 6 ໂລ 9 6 ໂລ 9 ນະ ເລີຍ. ເອື້ອຍຊື່ຫຍັງເລີຍ? ເອື້ອຍນ້ອຍເນາະ. ສະຖານທີ່ເດ້ເອື້ອຍ ບາງທີຢາກມີຄົນມາຊື້ປາຊື້ຫຍັງນຳນະ. ບ້ານໜອງໂພເນາະ. ໄປເບິ່ງກັນ ອອກນຳເລີຍ. ເອົາອັນນີ້ອັດມັນກ່ອນ ຊິເຕັນ. ໂອ້ ລູກສາວ ລົງມາເບິ່ງກົບກ່ອນ. ມີກົບມີປາຄົບເລີຍເນາະ. ກົບນີ້ມີພໍ່ພັນແມ່ພັນຢູ່ບໍ່ນີ້? ໂອ້ ຄົບຊຸດເນາະ ຢູ່ອັນນີ້ກັນ. ຮະ? ບໍ່ ອັນ ນ້ອງມາເອົາເມຍຢູ່ນີ້ເດ້ ນ້ອງຄົນອັດຕະປືພຸ້ນ ແຕ່ວ່າກຳລັງມາຢູ່ປີນີ້. ຖືວ່າພໍ່ພັນແມ່ພັນບໍ່ນີ້ ຄືໃຫຍ່ແທ້? ແບບນີ້ບໍ່ຫາຊື້ຢູ່ຕະຫຼາດເລີຍເດ້ນີ້ ຫາກິນຢູ່ນີ້ເລີຍ ສະບາຍ ເປັດໄກ່ຄົບຊຸດເດ້ ກຳລັງຊິລ້ຽງ ປີໜ້ານີ້ກໍໄດ້ຫຼາຍແລ້ວນີ້ ແຜ່ໄວປາຄໍ່ ແຜ່ໄວໃຫຍ່ໄວ. ເອີຍ ຄືຊິໄດ້ ບໍ່ຕາຍ ບໍ່ຕາຍ. ນາຢູ່ອັນນັ້ນເດ້ ຢູ່ບ້ານສະໝາ ບ້ານສະເມຍ.